ບີເກີເນາະ. ມາງານວຽງຈັນເຄົ້າດາວ 2025 ຢູ່ທີ່ປະຕູໄຊ. ອັນນີ້ກໍເປັນບູດອາຫານ. ເລືອກເອົາໄກ່ ໄກ່ຈີກ ກິນບໍ່ໄກ່ຈີກ? ມີໄກ່ຈີກ. ກິນບໍ່? ສຽບຢູ່ ຈ້າ. ມາເລືອກກ່ອນ. ເລືອກກິນອີກບໍ່? ຮະ? ເອົາໄປໃສ່ໃນເຂົ້າຫ້ອງນ້ຳ. ມັນເຂົ້າແລ້ວນີ້. ເຂົ້າສູ່ງານວຽງຈັນເຄົ້າດາວ 2025 ມື້ສຸດທ້າຍແລ້ວ. ຫ້ອງນ້ຳກໍຈະການເຮັດໃໝ່. ເຂົ້າມາເຮັດໃໝ່. ຕອນນີ້ຢູ່ພວກເຮົາໄປຟັງເພງສາກົນຂອງລາວ ທັງໝົດທັງສິ້ນໄປແລ້ວເນາະ. ສ່ວນດ້ານຊ້າຍດ້ານຂວາມີຮ້ານເຄື່ອງດື່ມຂາຍເນາະ ແລ້ວກໍຢູ່ເບື້ອງຂວາມືເປັນໂຊນອາຫານເນາະ. ຫຼາກຫຼາຍຜົນໄມ້ ເປັນເຄື່ອງ ກໍສາມາດແວະໄດ້ເນາະ. ແນະນຳເດີ ທາງຜູ້ເອງເນາະ ຄລາສສິກເບີເກີ ແລ້ວກັນເນາະ ເປັນຮ້ານເບີເກີທີ່ແຊບທີ່ສຸດໃນປະເທດລາວ. ເມື່ອວານນີ້ລືມໂປຣໂມດໃຫ້ເນາະ ໄປກິນຢູ່ ແຕ່ວ່າລືມໂປຣໂມດເນາະ. ມື້ນີ້ຕ້ອງໄດ້ເວົ້າຈັກໜ້ອຍເນາະ. ຮ້ານຄລາສສິກເບີເກີ ກໍແລ້ວກັນ ຢູ່ໂຊນທາງຫົວມຸມນີ້ເລີຍເນາະ ຮ້ານແລກນະ ມີເບີເກີ ອາຫານການກິນຫຼາກຫຼາຍເນາະ. ມາບຸນປະຕູໄຊ ພາຜູ້ສາວມາທ່ຽວບຸນ. ເຈົ້າເຂົ້າຫ້ອງນ້ຳ. ວັນນີ້ວັນເຄົ້າດາວແລ້ວເນາະ ຈັດເພງເໝາະສຳລັບຄົນທີ່ມີຄວາມຮັກກັນແລ້ວກັນເນາະ. ເປັນຊ່ວງເວລາທີ່ດີແລ້ວ ມື້ສຸດທ້າຍແລ້ວເນາະ. ຂໍໃຫ້ເປັນມື້ທີ່ດີເດີ. ທາງອອກໄປທາງຂວາມືເດີເຈົ້າ, ທາງອອກທາງຂວາມືເດີ. ທິກ້າ ທິກ້າ ມາພີ້ ທິກ້າ. ວຽງຈັນເຄົາດາວ ຖ່າຍຮູບຂ້າງຫຼັງ. ເບື້ອງນີ້ແມ່ນງານ ການເຄົາດາວ ເຂົາເຈົ້າເສບກັນນັ້ນ ຄົນຢູ່ຫັ້ນຫຼາຍ ບ່ອນນັ່ງຊິວກັບບ່ອນອາຫານ. ໄປ ອ້າວ ມັນເພໄດ໋. ໄດ້ລະ ໄປຊື້ກະແລັມປະຕູໄຊ ເຫັນບໍ່? ຈູງແຂນນ້ອງແດ່ ບິນນາ ຈູງແຂນນ້ອງໄດ້ໄໝ? ໄປ ເປັດໄປ ເປັດລອຍແລ້ວ. ແມ່ນ. ມາພີ້ ມາພີ້. ໄປ ໄປ. ເຈີຢູທູບເບີທ່ານໜຶ່ງ. ໂອ້ ສະເພາະແຕ່ເຮົາໄປ 2025 ຈະເປັນປີແຫ່ງໂອກາດໃໝ່ໆ ທີ່ເຮົາຈະໄດ້ຮ່ວມກັນສ້າງສາພັດທະນາປະເທດຂອງພວກເຮົາໃຫ້ຮຸ່ງເຮືອງ. ຂໍທຸກທ່ານມີຄວາມສົມຫວັງ, ມີຄວາມສຸກ ແລະກໍກ້າວໄປຂ້າງໜ້າພ້ອມໆກັນ. ເນື່ອງໃນໂອກາດປີໃໝ່ນີ້ ຂໍອວຍພອນໃຫ້ກັບບັນດາທ່ານຈົ່ງມີແຕ່ຄວາມສຸກ ແລະ ໂຊກດີປີໃໝ່ປີ 2025. ຢູ່ປະຕູໄຊ ເຄົາດາວແລ້ວ ຄົນກໍເລີ່ມກັບໄປ ຄົນກໍເລີ່ມກັບໄປ.